ຕອນນີ້ກໍໝໍ້ຫົດຮຽບຮ້ອຍແລ້ວ. ປາໂທ້ ທຸກຕາຍມັນ ໂອ້ຍ ໝາກມ່ວງໝາກແຕງ ໂອ້ ຫຼາຍ ເຕັມຖົງເລີຍ. ມັນຂຽດກະຕັດນີ້ ດຽວຈະໄປກ້ານ. ສະບາຍດີທຸກຄົນ ມື້ນີ້ມາຈັບຂຽດເນາະ ດຽວຊິຈັບໃຫ້ເບິ່ງເດີ. ນີ້ ຂຽດໂຄດຫຼາຍ ຂຽດກະຕັນ ນີ້ຂຽດກະຕັນລ້ວນໆ ນີ້. ນີ້ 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 ມາໃກ້ ມາໃກ້ທຸກຄົນ ນີ້ ດຽວໆ ດຽວ ເອົາ ເຄຍນະ ເຄຍນະ. ນີ້ ຄືບໍ່ເອົາ. ອໍ ທຸກຄົນ ຂຽດກະຕັນທັງນັ້ນ. ໂອ້ຍ ປາ ປາ ເຕັມມາເລີຍເດ້ນີ້. ປາ ໂທ້ ມາພີ້ ມາພີ້. ໂທ້ ດຽວເກັບເອົາບາດນີ້ເນາະ ເກັບເອົາ ເກັບເອົາ. ຂຶ້ນມາຢູ່ທາງ ເບິ່ງນົມ ນີ້ ໄປ ໄປ ຍັງມຸນຂະໜາດ. ຄືຂຽດກະປານຕົວໜຶ່ງວ່າ. ຕາຍແລ້ວ. ຕອນນີ້ເຮົາກະຈັບໄດ້ແລ້ວເນາະ. ໂອ້ ຂຽດ ໂຕ ສອງລອບອັນນີ້. ຂຽດກະຕານ ໂຕເຖິກ ໂຕແມ່ໄຂ່ມີໝົດ. ໂອ້ ຍັງບໍ່ແພ້ ໂຕ ຍັງບໍ່ເນາະ. ໂອ້ ເອົາສ່ຳນີ້ລະ ເມືອລະບາດນີ້. ເອົາ ເມືອລະ ລອບທີສອງເນາະ. ໂອ້ ໂອ້ໂຫ ເຕັມແອ່ງບາດນີ້. ໂອ້ ຂຽດກະຕານ. ໂຕໄຂ່ ໂຕເຖິກມີໝົດ. ໂອ້ ຕົ້ມບາດນີ້ ຕົ້ມໃສ່ໃບມະຂາມ. ໂອ້ໂຫ ແຊບ. ປາດ ໄປ ເນາະ ໃສ່ໄປເລີຍ ກະຕານບາດນີ້. ວ້າວ ທຸກຄົນ ຕອນນີ້ກະໝໍ້ຄົນຮຽບຮ້ອຍແລ້ວ. ໄຂ່ທຸກຕົວເລີຍເນາະ. ເອົາມາທຸກຄົນ ສຽງຂຽດຮ້ອງຕຶກຢູ່ ວ່າມື້ເຊົ້ານີ້ຝົນຕົກເນາະ ຂຽດກະຕານອອກ ແມ່ໄຂ່ທຸກໂຕເດ້ນີ້. ຄົນມັນ.